ຂົ້ວໄຂ່ແມງຈີນູນ. ໂອ້ ຄົດລຽບຮ້ອຍ. ກິນ ຫັ່ນເຕັມ. ກາບທັກທາຍສະບາຍດີເໝິດໝູ່ສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວປອກ. ຕອນເຊົ້າມື້ນີ້ກະຢູ່ໄຮ່ຄືເກົ່າ ໄປສັກເຂົ້າໄຮ່ໃຫ້ມັນສຳເລັດພາຍໃນມື້ນີ້ ເພາະວ່າຊ່ວງກ່ອນໆເຮົາສັກກະຍັງບໍ່ທັນແລ້ວເນາະ ເນື່ອງຈາກມັນຄ່ຳແລ້ວ ເຮົາຈຶ່ງຄ່ອຍເມືອ. ແມ່ນແຕ່ມື້ນີ້ເຮົາຊິພະຍາຍາມສັກເຂົ້າໃຫ້ມັນແລ້ວ ແລ້ວກະຫຼັງຈາກເຮົາສັກເຂົ້າລຽບຮ້ອຍ ເຮົາກະຊິແກ້ພິທີໄຮ່ເນາະ. ນີ້ເຂົ້າເນາະທຸກຄົນ ມັນອອກແລ້ວ ຝົນຕົກສອງສາມມື້ນີ້ແຫຼະ ແຕ່ມື້ນີ້ກໍຄືຝົນຊິຕົກຕອນແລງເນາະ 1 ໂມງ 2 ໂມງ. ໝາກແຕງກໍອອກແລ້ວກັບເຂົ້າ. ແຫວງ ບັນຍາກາດຍາມເຊົ້າເຕັມແຕ່ໝອກທຸກຄົນ. ນີ້ກໍຈະມີຊາວບ້ານມາປູກສາລີເນາະ ເພິ່ນກໍຊິມີໄຮ່ຂອງເພິ່ນໜ້ອຍໜຶ່ງ. ເອື້ອຍຂອງເຮົາກໍເລີ່ມສັກເຂົ້າ. ອັນນີ້ກໍຄືແນວເຂົ້າຈ້າວເນາະ. ເຮົາສັກເຂົ້າໄຮ່ມື້ນີ້ກໍຄືຕາມເຫວນີ້ແຫຼະ ເຮົາສັກ ເອື້ອຍໃພ້ຂອງເຮົາສັກເຂົ້າໄຮ່ເລີຍ. ເຮົາເສຍຫຍ້າກໍຄືເຮົາເສຍຕາມຫຍ້າແຄມເນາະ ເພາະວ່າມັນຮົກ. ຄືຫຍ້າອ່ອນແບບນີ້ນີ້ ເຮົາເສຍຄ່ອນຂ້າງຍາກ. ດິນທາງເຮົາງາມຢູ່ ເພາະວ່າກົກໄມ້ໃຫຍ່ມັນໄໝ້ເບິດ ຫຍ້າກະຄ່ອນຂ້າງບໍ່ມີເນາະ. ເພາະວ່າເຮົາປູກເຂົ້າກໍຄືຕາມເຮົາເບິ່ງດິນນີ້ມັນດຳ ຄືຊິງາມຢູ່ ເພາະວ່າບ່ອນອື່ນນີ້ບໍ່ຄ່ອຍດຳແບບນີ້ ແຕ່ວ່າບ່ອນນີ້ເຮົາຖາງປີນີ້ແຫຼະ ປີທຳອິດທີ່ເຮົາຖາງປ່າໄມ້ໃຫຍ່ເນາະ. ສັກຕາມເຫວເລີຍ ວ່າດິນແບບນີ້ຄືຊິງາມຢູ່ທຸກຄົນ ດຳ ແຕ່ວ່າມັນໄໝ້ ມັນຈະດຳແບບນີ້ແຫຼະ. ສ່ວນປ່າທາງຫັ້ນກໍຈະເປັນປ່າທີ່ບ່າວປອກເຄີຍເລົ່າເນາະ ບໍ່ມີໃຜກ້າເຂົ້າໄປ ວ່າບ່ອນຫັ້ນມັນເປັນພິເສດ ພິເສດສຸດໆເລີຍ ພວກເຮົາກໍບໍ່ຫານເຂົ້າ. ເຮົາສັກເຂົ້າບ່ອນເຫວບໍ່ຕ້ອງໃສ່ເກີບເນາະ ຢ້ານມັນລື່ນ ຫຼືວ່າເຮົາອາດຈະລົ້ມໄດ້ ເພາະວ່າມັນເປັນເຫວ. ເຮົາສັກເຂົ້າໄຮ່ກະຄືມື້ດຽວນີ້ແຫຼະ ມື້ສຸດທ້າຍ ຄືມື້ນີ້ ເຮົາສັກໃຫ້ມັນເບິດ ແລ້ວກະມື້ອື່ນມື້ຮືເຮົາຈະບໍ່ໄດ້ໄປໄຮ່ແລ້ວ ເພາະວ່າເຮົາ ຮົາຊັກເຂົ້າ ກະມີແຕ່ມື້ນີ້ ມື້ນີ້ກະຄືຊິແລ້ວຢູ່ ເພາະວ່ານີ້ກະມື້ສຸດທ້າຍນີ້ແຫຼະ ເພາະວ່າຍັງໜ້ອຍດຽວ ເຮົາຈົ່ງໄວ້ຊ່ວງກ່ອນໆ ເພາະວ່າສາມສີ່ມື້ເຮົາບໍ່ໄດ້ໄປໄຮ່ ແຕ່ວ່າມັນມີຢູ່ບ້ານ ມີວຽກງານເຂົາເຈົ້າເຮັດ ກະເລີຍຄະລຳບໍ່ໃຫ້ໄປໄຮ່ ຢ້ານປະເພດເຂົ້າມັນເນົ່າ ເນື່ອງຈາກເຂົາເອົາມາຊີ້ນຈາກບ້ານອື່ນມາກິນຢູ່ບ້ານເຮົາ ເຮົາອາດຈະບໍ່ຄ່ອຍໄດ້ໄປໄຮ່ ນອນ. ໂອ້ ນ້ອງໝາກໍຮູ້ສຶກຮ້ອນ. ປາດ ເພິ່ນຂຸດບ່ອນເພິ່ນຊິລີ້ບ່ອນຮົ່ມ ເຫັນບໍ່? ໝ່ອງກົກໄມ້ໂຕເຂົາເຈົ້າຕັດ. ບ່ອນແຮງ. ຕອນນີ້ເຮົາເສຍຫຍ້າກໍສຳເລັດຮຽບຮ້ອຍ ຫຼືວ່າເຮົາຊັກເຂົ້າໄຮ່ກໍສຳເລັດເນາະ. ມີແຕ່ເຮົາຊິເມືອພັກກິນເຂົ້າ ແລ້ວກະຍັງອີກ ແລ້ວກະຊິເຮັດພິທີເຮົາແກະຮີດໄຮ່ເນາະ ແລ້ວກະຊິເມືອເລີຍ ເພາະວ່າເຮົາແກະຮີດໄຮ່ກະຄືແບບບໍ່ຕ້ອງເອີ້ນຄົນຈາກນອກ ແບບຕົວຢ່າງແຂກເນາະ ເຮົາບໍ່ຕ້ອງເອີ້ນ. ຄັນວ່າເຮົາເອີ້ນ ເຮົາອາດຊິຄະລຳໄດ້ ຫຼືວ່າເຂົ້າບໍ່ເກີດບໍ່ງາມ ມັນເປັນແນວນັ້ນ. ຫຍ້າອັນນີ້ກໍແນ່ຢູ່ ເຮົາເຮັດ ຄັນວ່າຫຍ້າຄາ ໂອ້ ບໍ່ໄຫວ ຄືແບບໄຮ່ເບົາເປືອກນີ້ ຄ່ອນຂ້າງດົນເຮົາເສຍ. ສ່ວນໄຮ່ຂອງເຮົາຄະແນນໜ້ອຍໜຶ່ງ. ນີ້ ຕາກແບບນີ້ເລີຍ ເພື່ອໃຫ້ມັນຕາຍນະ. ໂອເຄທຸກຄົນ ຕອນນີ້ກະສຳເລັດຮຽບຮ້ອຍ ເຮົາຊັກເຂົ້າໄຮ່ ມີແຕ່ເຮົາຊິກຽມພັກຜ່ອນ ແລ້ວກະຍັງອີກ ເຮົາເຮັດພິທີໄຮ່ເນາະ ຫຼືວ່າພັກກິນເຂົ້າກິນນ້ຳ. ຫຼັງຈາກພັກກິນເຂົ້າກິນນ້ຳແລ້ວ ເຮົາກະຊິເຮັດພິທີໄຮ່ ແຕ່ທຸກຄົນລຸ້ນເບິ່ງ. ໂອ້ ບ່າວເບກະຢູ່ພຸ້ນແລ້ວ ເພິ່ນສອງຄົນຍ່າງໄປກ່ອນ ສ່ວນເຮົາກັບເມຍຍ່າງຕາມຫຼັງ. ຖຽງຂອງເຮົາພຸ້ນ ຫຍ້າຄາເຕັມ ລົມພັດເອົາອອກ. ປາດຕິໂທ. ໃຫ້ແນ່ ນ້ຳເຢັນໆ. ນີ້ ແມງຈີນູນທີ່ບ່າວປອກເຫັນ ແຕ່ວ່າບໍ່ໄດ້ຖ່າຍເນາະ ເພາະວ່າເມຍເອົາໄປໂທລະສັບ ເຮົາກໍເລີຍບໍ່ໄດ້ຖ່າຍ. ຕົວນີ້ນີ້ ໝີມັນເຮັດນີ້ ເຕັງ ເຕັງ ມັນດັງ. ຈັກແມງອີ່ຫຍັງເຂົາເອີ້ນ ແມງຈີນູນເຮັດແນວນັ້ນເນາະ ເຕັງໆ ເນາະ. ແມ່ນບໍ່ ແມງຈີນູນເຮັດແນວນັ້ນ ເຕັງໆ. ນີ້ນົກທີ່ເຮົາໄດ້ຍິງໄດ້ຫວ່າງກີ້ເນາະ ໂຕໜຶ່ງ. ໂອ້ ເອົາປົນກັບໝາກເຜັດເລີຍ. ເຮັດໃສ່ໝາກເຜັດດິບຫຼາຍໆເລີຍ ຈ້ຳເອົາບາດນີ້. ນີ້ ຂົ້ວໃສ່ແມງຈີນູນ ທອດເລີຍ ຕຳເລີຍ. ໂອ້ຍ ປາດຕາ. ຄົນນີ້ ກັບຂຽດເລີຍ ເອົາຂົ້ວແບບນີ້ແຫຼະ ກະຈັກໜ້ອຍເຮົາຕຳ. ຄັ້ງແລກບໍ່ເຄີຍກິນ ຕົວມີຂົນ. ຕໍ່ໜ້າຖຽງນະທຸກຄົນ ຫຼັງຖຽງຂອງເຮົາ. ແລ່ນຂອງກິນ ງູເຫຼື້ອມ. ຊິສຸກຢູ່ບໍ່ ຂອງກິນແບບນີ້ ເຕັມແຕ່ຄວັນພຸ້ນນະ. ໂອ້ ຄົດລຽບຮ້ອຍນີ້ ຂອງກິນຂອງເຮົາ ມີແຕ່ເຮົາຊິຫາສາກເນາະ ແລ້ວຫຼັງຈາກມັນເຢັນແລ້ວ ເຮົາກໍຊິຕຳ. ປາດ ແມງມຸມ ບໍ່ເຄີຍເຫັນເດ້ ແມງມຸມແບບນີ້. ໂອ້ ພິດແມງມຸມໂຕນີ້ຄືຊິຮ້າຍແຮງນະ. ປາດ ດຽວເຮົາຊິປ່ອຍມັນໄປເນາະ. ນີ້ ບ່າວເບກໍຊິປົງເນາະ ເພາະວ່າມັນສຸກ. ຫຼັງຈາກເຮົາປົງແລ້ວ ເຮົາກໍຊິຕຳເລີຍ. ນີ້ ຂອງເຮົາທຳການຕຳ ຕຳຂຽດ ຫຼືວ່າມີແມງຈີນູນກັບນົກ ຕຳໃນໝໍ້ເລີຍ ເພາະວ່າບໍ່ມີຄົກ. ນີ້ ນ້ຳສົດ ປາດ ຄັກຢູ່ ຄັກຢູ່. ຕໍ່ໜ້າຖຽງຂອງເຮົາ. ໂອ້ ເບິ່ງຖຽງມ່ວນຄັກເນາະທຸກຄົນ ເພາະວ່າມັນກວ້າງແດ່ ຖືວ່າສະບາຍ ເຮົານອນ. ພຽງແຕ່ວ່າມັນຮົ່ວ ເພາະວ່າຫຍ້າຄາຍັງບໍ່ທັນແໜ້ນ. ເວລາຊ່ວງຝົນຕົກນີ້ ເພາະວ່າຫຍ້າຄາຍັງບໍ່ທັນແຫ້ງ ກໍເລີຍມັນຮົ່ວເນາະ. ຖ້າອີກປະມານ 2-3 ເດືອນນີ້ແຫ້ງຄັກ ບໍ່ເປັນຫຍັງ ບໍ່ຮົ່ວເນາະ. ເຮົາແນມເບິ່ງທາງພຸ້ນກະເຫັນພູຜາປ່າດົງເບິດ ຫຼືວ່າໄຮ່ຊາວບ້ານເນາະ. ເຮົາແນມເບິ່ງທາງໃດກະມີແຕ່ປ່າດົງນີ້ ກະຄືແບບນີ້ແຫຼະ ຄືທຸກຄົນເຫັນ. ເລື່ອງບັນຍາກາດມ່ວນແຮງ ຕອນເຊົ້າແຮງເຮົາມານອນໄຮ່ ຄືຊິມ່ວນກວ່ານີ້ອີກ. ເຕັມແຕ່ພູຜາ. ສ່ວນກາຍພູໂຕນັ້ນກະຈະມີກົກໝາກແງວ ທີ່ບ່າວປອກຊ່ວງຍັງນ້ອຍ ເຄີຍໄປນຳພວກລຸງເນາະ ຂຶ້ນໄປເກັບຢູ່ພູ. ເຕັມກະພາ ເຮົາໄດ້ໝາກແງວ ຫວານ ໝາກແງວປ່າ. ຊ່ວງຍາມນີ້ນີ້ ປະເພດສັດປ່ານີ້ມັນລົງມາກິນໝາກແງວ ປະເພດກະຮອກ ກະແຕ. ຈະມີປະເພດສັດອື່ນໆ ໝູປ່າອີ່ຫຍັງມາ ປະເພດໂຕຟານ. ເຮົາຫຼຽວເບິ່ງທາງນີ້ກະເຫັນເລີຍ ພູເບິດ. ເຮົາລອງຊີມ ແມງອີ່ຫຍັງກໍບໍ່ຮູ້ເນາະທຸກຄົນ. ທົດລອງກິນ ມັນແຊບ. ເຊິ່ງໜ້ອຍໜຶ່ງ ສຳລັບກິນພໍຕອນແລງເບິ່ງ. ຄັກໆໆ ມັນຫວານໆ. ເຂົາກໍຕັກໃສ່ຖ້ວຍເນາະ ຕຽມຊິມາກິນເຂົ້າຢູ່ໃນຕູບແຫຼະ. ມາ ມາທຸກຄົນ ກິນເຂົ້ານຳກັນ. ມາທຸກຄົນ ມາກິນເຂົ້ານຳກັນ. ຈຳເບິ່ງຄຳແລກ ເຂົ້າທ່ຽງ ກິນປົ່ນນົກກັບຂີ້ໜູນເນາະ. ຍັງບໍ່ເຜັດ. ເອົາລະ ບໍ່ງາມ. ໂອ້ ຍັງບໍ່ປຣິກຢູ່ຕົວ ເບິ່ງ ກັບເບິ່ງ ຈ້າ ກິນອາຫານແຊບໆ ພີ່ນ້ອງ. ຄັກເລີຍ ສຸດຍອດເລີຍ ເຂົ້າກະຕິບມື. ນີ້ແຫຼະຂີ້ນ້ອຍທີ່ສາລະສົກກະປົກ. ເອົາ ແຊບໆ. ກິນ ປອມນົກ. ຢູ່ໃນຈະມີໄຂ່ເຕັມ. ຄັກໆ. ຫຼັງຈາກເຮົາກິນເຂົ້າກິນນ້ຳສຳເລັດຮຽບຮ້ອຍ ເຮົາກະຊິເລີ່ມເຮັດພິທີໄຫ້ເນາະ.